ເປີດພາບມາພີ່ນ້ອງເອີຍ, ມື້ນີ້ກໍມາຢູ່ທີ່ເຮືອນນ້ອງນ້ອຍກັບນ້ອງໃໝ່ຄືເກົ່າເນາະພີ່ນ້ອງເນາະ. ກະມາຄ່ຳແດ່ມື້ນີ້ພີ່ນ້ອງເອີຍ, ເນື່ອງຈາກວ່າຕິດຂັດໜ້ອຍໜຶ່ງເນາະພີ່ນ້ອງເນາະ, ກະເລີຍມາກັບທີມງານ ມີບ່າວຊາຍ ແລະ ບ່າວໂກເຂົ້າມາເນາະພີ່ນ້ອງເນາະ. ກະມາອັບເດດທາງຄອບຄົວນ້ອງນ້ອຍກັບນ້ອງໃໝ່ຄືເກົ່າພີ່ນ້ອງເອີຍ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ, ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໄປພີ່ນ້ອງ ກ່ອນອື່ນກະໄປຫານ້ອງໆເພິ່ນເລີຍເນາະພີ່ນ້ອງເນາະ. ໄປ. ສີສັນແດ່ເດີພີ່ນ້ອງເອີຍ, ກະຂໍໂທດຂໍອະໄພ FC ທຸກໆທ່ານຫຼາຍໆ ທີ່ຄອມເມັນມາເນາະ ວ່າທາງໂທລະສັບບ່າວມິກນີ້ແຫຼະ ກະວ່າພາບຢາກສັ່ນ ເບິ່ງຕາລາຍ, ກະເນື່ອງຈາກບ່າວມິກເອງກະໃຊ້ໂທລະສັບລຸ້ນເກົ່າເນາະພີ່ນ້ອງເນາະ, ກະຖືວ່າໄມກະບໍ່ມີ ກັນສັ່ນກະບໍ່ມີ ອາໄສມືຂອງບ່າວມິກເອງແຫຼະຈັບພີ່ນ້ອງເອີຍ. ກະວ່າ ກະຊິຕິດຂັດບາງເລື່ອງເນາະ ເພາະວ່າມືກະຢາກສັ່ນແດ່ ບ່າວມິກເອງກະບໍ່ຖະໜັດປານໃດພີ່ນ້ອງເອີຍ. ໄປ ເຂົ້າໄປທັກທາຍນ້ອງເພິ່ນເຮັດຫຍັງຢູ່ນອນ. ສະບາຍດີ. ໂດຍ ເຮັດສັງນີ້? ຫົດນານ. ຊິແລ້ວແລ້ວບໍ່ຫົດນານ? ຍັງ. ອໍ ຫົດເລີຍ. ທາງນ້ອງເພິ່ນຍັງຫົດນານເນາະພີ່ນ້ອງເນາະ. ນີ້ແຫຼະ ໂອ້ຍ ເກືອບລົ້ມຊ້ຳ. ນີ້ ໃຫຍ່ແລ້ວເດ້ຜັກນີ້ເນາະ. ໂອ້ ງາມເດີຜັກສະຫຼັດເນາະ. ຫົດຄູ່ມື້. ຜັກສະຫຼັດນີ້ຂາດນ້ຳບໍ່ໄດ້ພີ່ນ້ອງ, ຖ້າຂາດແລ້ວມັນຊິຂົມແມ່ນບໍ່? ນ້ອງເພິ່ນຕ້ອງໄດ້ມາຫົດຄູ່ມື້ ແລະ ຫົດປະຈຳພີ່ນ້ອງເອີຍ. ກະເບ້ຍຜັກເພິ່ນປົງມາ. ໂອເຄເນາະ. ຍາກເນາະ ຕັກແນວນີ້ເນາະ. ໂດຍ. ບ່າວມິກກໍໄດ້ອັບເດດຫຼາຍເທື່ອແລ້ວພີ່ນ້ອງເອີຍ, ແຕ່ວ່າການຫົດນານຂອງລາວນີ້ ອາໄສຕັກເອົາແບບນີ້ກະຊິລຳບາກແດ່ເນາະພີ່ນ້ອງເນາະ, ເພາະວ່າບໍ່ມີທໍ່ເນາະ. ອາໄສຫົດແບບນີ້ເອົາພີ່ນ້ອງເອີຍ. ນີ້ແຫຼະ ຖືວ່າອາກາດດີແດ່ພີ່ນ້ອງເອີຍ, ບໍ່ໜາວປານໃດ ແລ້ວກະບໍ່ຮ້ອນ, ຖືວ່າອາກາດມື້ນີ້ດີ. ທາງນ້ອງ ຫົດຄະນານ. ໄປໃສມື້ນີ້? ໂອ້ ຫາວ່າແລ້ວ ບ່າວຈັ່ງຊິຖາມໃໝ່ ຢ້ານບໍ່ໄດ້ຍິນ ຖ້ານ້ອງຕອບ. ນ້ອງເພິ່ນກຳລັງຫົດນານຕອນນີ້ເນາະພີ່ນ້ອງເນາະ. ແລ້ວບໍ່? ໂອ້ ຖືວ່າແລ້ວແລ້ວເນາະພີ່ນ້ອງເນາະ. ເປັນສວນຄົວເຮືອນຂອງນ້ອງເພິ່ນພີ່ນ້ອງເອີຍ, ພໍໄດ້ແກ້ໄຂ. ໄປຢູ່ບ່ອນແຈ້ງໆ ໄປ ຢູ່ແຈ້ງ. ຢູ່ບ່ອນນີ້ມັນຢາກມືດແດ່ ເພາະວ່າໂທລະສັບບ່າວມິກມັນພາບບໍ່ຄົມຊັດພີ່ນ້ອງເອີຍ. ອໍ ນີ້ຊິເປັນໄມ້ ເອົາມາໃໝ່ບໍ່? ໂດຍ ເອົາມາໃໝ່. ໂອ້ ເອົາມາມື້ນີ້ ຫາກໍເອົາມາມື້ນີ້ບໍ່ໄມ້? ໂດຍ. ໂອ້ ນ້ອງເພິ່ນຊື້ໄມ້ມາໃໝ່ພີ່ນ້ອງເອີຍ. ບ່າວມິກ ອໍ ໄມ້ສັງນີ້ເຂົາເສັດ? ໄມ້ເສັ້ນອ້ອມອັນນີ້. ອໍ ເສັ້ນລູກຕັ້ງຫັ້ນບໍ່? ໂດຍ. ໂອ້ ແມ່ນລູກຕັ້ງ. ເອົາມາຢູ່ພາກພຸ້ນນີ້ ບໍ່ແຈ້ງປານໃດເບິ່ງພີ່ນ້ອງ. ນ້ອງໃໝ່ເພິ່ນເນາະ, ອັນນີ້ກໍຊິສອບຖາມນ້ອງໃໝ່ເພິ່ນ. ໄປໃສມື້ນີ້? ມື້ນີ້ໄປວຽກ. ໄປວຽກບໍ່? ໂດຍ. ໂອ້ ໄປເຮັດຫຍັງວຽກ? ໄປຮັບຈ້າງ. ຮັບຈ້າງ. ໂອ້ ຮັບຈ້າງເຮັດຫຍັງ? ໄປກົນມັນ. ກົນມັນເຂົາ. ໂດຍ. ເວົ້າແຮງເດີ. ໂດຍ. ໂທລະສັບບ່າວມິກນີ້ບໍ່ມີໄມພີ່ນ້ອງ ເພາະວ່າກະມີຢູ່ຜູ້ໃຫຍ່ທາງບ່າວຊາຍເພິ່ນຊື້ໄມໃຫ້ບ່າວມິກ ແຕ່ກະຄືເກົ່າເນາະພີ່ນ້ອງເນາະ ເພາະວ່າໂທລະສັບທີ່ບ່າວມິກໃຊ້ມັນໃຊ້ໄມບໍ່ໄດ້ພີ່ນ້ອງເອີຍ ກະມີແຕ່ຄອຍຖ່າຍໄປຈັ່ງຊີ້ແຫຼະ. ບ່າວມິກກະພະຍາຍາມຫາພີ່ນ້ອງ. ໄປເຂົ້າແຮງແບບຮັບຈ້າງບໍ່? ຫາກະໄປເອົາແຮງມື້ນີ້. ໂອ້ ກຳລັງໄປເອົາແຮງເຂົ້າມື້ນີ້. ໂດຍ ໂອເຄ ກັບກ່ອນເດີ. ຈັກໜ້ອຍບ່າວມາເດີ ໄປທັກທາຍທາງບ່າວນ້ອງ. ບໍ່ຢາກໄດ້ຍິນແລ້ວ. ຕ້ອງໃສ່ສຽງແຮງໃຫ້ນ້ອງໄປເວົ້າ. ສະບາຍດີເດີ ຫຼານເພິ່ນຊິເມືອແລ້ວບໍ່ນີ້? ກັບແລ້ວ ນະ ເມືອກ່ອນ. ຊິເມືອບໍ່? ໂອ້ ມີແຕ່ລົງໂລດຄລິບຈັກນາທີແຫຼະ. ກຳລັງໄດ້ 6 ນາທີ. 19 20 ກໍໄດ້ ເພາະໂທລະສັບເພິ່ນພີ່ນ້ອງເອີຍ. ຕາຍແລ້ວ ຖ່າຍຫຼາຍບໍ່ໄດ້. ກັບກ່ອນ. ໂດຍ ໂດຍ ໂຊກດີ ໂຊກດີ. ໂອເຄ ກັບກ່ອນເນາະປ້າ. ບໍ່ໜາວບໍ່ເຈົ້າໂມ? ໜາວບໍ່? ໜາວ ໜາວແລ້ວ ສາມຮອດພຸ້ນ. ໜາວອົດແລ້ວ ຢາກມານຳເດ້. ທາງອ້າຍເພິ່ນກໍຊິໄດ້ເດີນທາງກັບພີ່ນ້ອງເອີຍ. ຕາເວັນກໍຕົກດິນ ສາມເພິ່ນຊິໄດ້ເມືອກໍຄ່ຳພີ່ນ້ອງ. ໄປຫານ້ອງໃໝ່ເພິ່ນຕໍ່ເນາະພີ່ນ້ອງເນາະ. ໂອ້ ໄມ້ນີ້ຮູ້ຈັກຢູ່ບໍ່ລາຄານີ້ ທາງເພິ່ນຊື້ນີ້ເທົ່າໃດໄມ້ນີ້? ຮະ? ບໍ່ຮູ້. ບໍ່ຮູ້ບໍ່? ຖືວ່ານ້ອງເພິ່ນກໍບໍ່ຮູ້ເນາະພີ່ນ້ອງເນາະ. ສັ່ງນຳໃຜ? ນຳຄົນຢູ່ບ້ານ. ໂອ້ ສັ່ງນຳຄົນກັບບ້ານ. ແບບເຂົາເລື່ອຍໄມ້ໃຫ້ກ່ອນ. ໂດຍ. ແຕ່ບໍ່ທັນມີເງິນໃຫ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ຖືວ່າເພິ່ນກະຢາກໃຫ້ແລ້ວໄວເນາະ. ໂດຍ. ເຂົາກະຊ່ອຍແດ່ ຊ່ອຍແບບວ່າເລື່ອຍໃຫ້ກ່ອນ ແຕ່ວ່າເງິນບໍ່ທັນໃຫ້ເນາະ. ໂດຍ. ເວົ້າແຮງເດີ. ໂດຍ. ຍາກພີ່ນ້ອງເອີຍ ຄັນເວົ້າຄ່ອຍນີ້ກໍອາດຊິບໍ່ໄດ້ຍິນເນາະພີ່ນ້ອງເນາະ ກໍໃຫ້ນ້ອງເພິ່ນເວົ້າແຮງໆເນາະ. ບ່າວກໍຫາກໍມາເຫັນໄດ໋ມື້ນີ້ໄດ໋ ຖືວ່າໄມ້ເພິ່ນກະ ຈັກໂຕນີ້ ເອົາມາໃຫ້ນີ້ ຮູ້ບໍ່? ບໍ່ຮູ້ ບໍ່ໄດ້ນັບ ບໍ່ໄດ້ນັບບໍ່? ທາງພໍ່ຂຶ້ນໄປເທິງເນາະ. ເອົາລະ ທີມງານເຮົາກໍຢູ່ເທິງພີ່ນ້ອງເອີຍ ແຕ່ແລ້ວຈັ່ງຊິໄດ້ທັກທາຍທີມງານເຮົາ. ຕອນນີ້ອັບເດດນ້ອງ ນ້ອງໃໝ່ກ່ອນເນາະ. ກິນແລ້ວບໍ່ເຂົ້າ? ຮະ? ເຂົ້າແລງຈັ່ງໃດ? ໂດຍ ກິນ ເວົ້າໃໝ່ເບິ່ງ ບໍ່ໄດ້ຍິນ. ກິນໝີ່ ໝີ່ອ້າຍບໍ່ໂກ້ລາວຊ່ວຍ. ໂອ້ ຍັງຫວາ? ຍັງບໍ່ຫຼາຍ. ໂດຍ. ນ້ອງເພິ່ນກິນໝີ່ທາງບ່າວໂກ້ຊື້ມາໃຫ້ເນາະ. ໂດຍ. ຮູ້ສຶກດີໃຈບໍ່? ດີໃຈ ຕື່ນເຕັ້ນ ບໍ່ຄິດບໍ່ຝັນເລີຍ. ບໍ່ຄິດບໍ່ຝັນບໍ່? ໂດຍ. ມີແຕ່ໃຫ້ນ້ອງພະຍາຍາມເດີ. ໂດຍ. ພະຍາຍາມທຳຄວາມດີຫັ້ນແຫຼະ. ທຳຄວາມດີເຂົ້າໄວ້ ແລ້ວກະສັກວັນໜຶ່ງອາດຈະດີເອງເດີ. ໂດຍ. ບ່າວມິກເອງກະຄືກັນຫັ້ນແຫຼະພີ່ນ້ອງເອີຍ ກະພະຍາຍາມທຳຄວາມດີ ເພາະວ່າບ່າວມິກຕອນນີ້ກໍບໍ່ໄດ້ມີອີ່ສັງດອກ. ຄັນຊິວ່າໄປຊ່ອຍເຫຼືອເຂົາກະຊິຊ່ອຍໄດ້ແຕ່ແຮງເນາະພີ່ນ້ອງເນາະ. ຄືນີ້ແຫຼະ ຄືເຮືອນນ້ອງນ້ອຍນ້ອງໃໝ່ເພິ່ນນີ້ ບ່າວມິກມາອັບເດດແຕ່ລະເທື່ອກະບໍ່ໄດ້ມີຂອງຝາກຂອງຕ້ອນ ຫຼືວ່າໃຫ້ຊ່າງທາງເຂົາມາເຮັດເຮືອນນ້ອງນ້ອຍກັບນ້ອງໃໝ່ເພິ່ນເນາະ ບ່າວມິກກະບໍ່ໄດ້ມີ ເພາະວ່າບ່າວມິກກະບໍ່ທັນມີລາຍໄດ້ຈາກຢູທູບ ແລ້ວກະ ບໍ່ໄດ້ມີງົບຄືທີມງານເນາະ ແລ້ວກະບໍ່ໄດ້ ເວົ້າງ່າຍຊະ ຖືວ່າຕອນນີ້ກຳລັງເກັບຫຼຽນຢູ່ພີ່ນ້ອງເອີຍ ແຕ່ກະບໍ່ທັນໄດ້ຄືເຂົາເນາະ. ກະໃຈກະຢາກຊ່ອຍເນາະ ຄືນ້ອງເພິ່ນນີ້ກະຢາກ ເວລາບ່າວມິກມາກະຢາກມາຊ່ອຍຫັ້ນແຫຼະ ຢາກຊື້ນັ້ນຊື້ນີ້ໃຫ້ນະ ແຕ່ບ່າວມິກບໍ່ມີພີ່ນ້ອງເອີຍ ບໍ່ມີງົບ ບໍ່ມີເງິນນີ້ແຫຼະ ບໍ່ມີງົບຊິມາຊື້ໃຫ້ນ້ອງໆເພິ່ນ ຫຼືວ່າຊື້ໃຫ້ຊ່າງເພິ່ນນີ້ແຫຼະ ກະບ່າວມິກກະບໍ່ມີ ເປັນຂອງດື່ມຊູກຳລັງອີ່ສັງກະບ່າວມິກກະບໍ່ໄດ້ມີເນາະພີ່ນ້ອງເນາະ ມີແຕ່ມາອັບເດດໃຫ້ພີ່ນ້ອງໄດ້ເຫັນນຳກັນຊື່ໆ ພີ່ນ້ອງເອີຍ. ນ້ອງເພິ່ນກໍມາຄ່ຳເດ້ມື້ນີ້ເນາະ. ໂດຍ. ໄປວຽກຈົນຄ່ຳ ກຳລັງເລີ່ມມື້ນີ້ເນາະ. ໂດຍ. ມື້ອື່ນນີ້ໄປຂອງໃຜອີກ? ໄປ ນ້ອງນ້ອຍລະໄປເຂົາເອງ. ໂອ້ ຂ້ອຍໄປຮັບຈ້າງ. ໄປຮັບຈ້າງ. ໂດຍ. ຮັບຈ້າງອີ່ສັງ? ຮັບຈ້າງຄົນນັ້ນ. ໂອ້ ນ້ອງນ້ອຍໄປເຂົ້າແຮງ. ໂດຍ. ເຂົ້າແຮງແລ້ວເອົາແຮງມາໄປຮັບຈ້າງຕໍ່. ໂດຍ. ໂອ້ ຖືວ່າແລກປ່ຽນເນາະ. ທາງນ້ອງໃໝ່ນີ້ແມ່ນໄປຮັບຈ້າງເລີຍ. ໂດຍ. ແຕ່ວ່ານ້ອງນ້ອຍນີ້ຊິໄປຫາເອົາແຮງ. ໂດຍ. ຖືວ່າເອົາແຮງ ໄປເອົາແຮງເຂົາ ບັດຮອດມື້ນ້ອງນ້ອຍແລ້ວຈັ່ງເອົາແຮງນ້ອງນ້ອຍໄປຮັບຈ້າງບໍ? ໂດຍ. ໂອ້ ກະນ້ອງເພິ່ນກະໄດ້ອອກແລ້ວເນາະ ແຕ່ວຽກຢູ່ພຸ້ນ. ໂດຍ ອອກແລ້ວ. ອໍ ນ້ອງເພິ່ນກໍໄດ້ພັກເນາະ ເພາະວ່າເນື່ອງຈາກວ່າຄືເຫັນແຫຼະພີ່ນ້ອງເອີຍ ວ່າເວລາທີມງານເຂົ້າມາຖ່າຍຄລິບເນາະ. ໂດຍ. ນ້ອງເພິ່ນກໍຊິບໍ່ມີເວລາໄປຂາຍນ້ຳມັນ ບາດນີ້ທາງເຂົາກະ ເພາະວ່າປ້ຳນ້ຳມັນນີ້ເຮົາຊິຂາດບໍ່ໄດ້ເນາະ. ໂດຍ. ຂາດບໍ່ໄດ້. ມັນຂາດບໍ່ໄດ້ພີ່ນ້ອງເອີຍ ເພາະວ່າເຂົາຕ້ອງໄດ້ຂາຍທຸກມື້. ຫຼັງຈາກທີ່ນ້ອງເພິ່ນຂາດແລ້ວກະ ທາງເຂົາກະຕ້ອງໄດ້ປ່ຽນຄົນມາແທນ ແລະນ້ອງກະໄດ້ພັກຜ່ອນເນາະ ຖືວ່າໄປຮັບຈ້າງເຂົາຕໍ່ ເຮັດວຽກໃໝ່. ວັນເທົ່າໃດໄປຮັບຈ້າງເຂົາໃຫ້? ວັນລະແສນ ໃຫ້ແມ່ ໃຫ້ແມ່ເບິ່ງ ເບິ່ງຢູ່ກັນ. ບໍ່ ແບບເຂົາຈ້າງນ້ອງວັນລະແສນບໍ? ໂອ້ ຖືວ່າໄປຮັບຈ້າງຫຼົກມັນເຂົາວັນລະແສນເນາະ. ຄ່ອຍເຮັດໄປຫັ້ນແຫຼະເດີ ເດີ ຄ່ອຍພະຍາຍາມສູ້ຕໍ່ໄປພີ່ນ້ອງເອີຍ. ບ່າວມິກກໍຄືກັນຫັ້ນແຫຼະ. ຄືບໍ່ໄຕ້ໄຟຢູ່ເຮືອນເນາະ? ໄປ ຂຶ້ນໄປເຮືອນ. ເຂົາບໍ່ໄດ້ເຮັດສັງບໍ່ຢູ່ເຮືອນ? ບໍ່ໄດ້ ເຂົາໄຕ້ຢູ່ຫ້າງ. ໂອ້ ມື້ນີ້ກິນເຂົ້າໄວເນາະ ມື້ນີ້ເນາະ. ໂດຍ. ນ້ອງເພິ່ນກໍກິນເຂົ້າໄວແດ່ມື້ນີ້ພີ່ນ້ອງເອີຍ. ກໍຢາກມືດແດ່ພີ່ນ້ອງເອີຍມື້ນີ້ ເພາະວ່າບ່າວມິກກໍເຂົ້າມາຄ່ຳ ເພາະວ່າມາກັບບ່າວໂກ ບ່າວໂກເພິ່ນມາຄ່ຳແດ່ພີ່ນ້ອງ ເພິ່ນກໍຕິດທຸລະນັ້ນນະ. ຮູ້ສຶກຈັ່ງໃດທີ່ເຮືອນຂອງນ້ອງນ້ອຍນີ້ໃກ້ຈະເປັນຈິງແລ້ວ ຮູ້ສຶກຈັ່ງໃດ? ຮູ້ສຶກດີໃຈ. ຮູ້ສຶກດີໃຈບໍ? ຂອບໃຈທີມງານ. ໂອ້ ໂອເຄເນາະພີ່ນ້ອງ. ກໍຮູ້ສຶກດີໃຈນຳນ້ອງເພິ່ນຄືກັນພີ່ນ້ອງເອີຍ ທີ່ຄວາມຝັນຂອງນ້ອງເພິ່ນຢາກສ້າງບ້ານໃໝ່ນີ້ແຫຼະ ກໍໃກ້ຈະເປັນຈິງແລ້ວເນາະ. ກະຂໍໃຫ້ມີຜູ້ໃຫຍ່ເຂົ້າມາຊ່ວຍເຫຼືອນ້ອງໆເພິ່ນພີ່ນ້ອງເອີຍ ເພາະວ່າ ແລ້ວແຕ່ຜູ້ໃຫຍ່ໃຈບຸນທ່ານທີ່ເຂົ້າມາໄດ້ທາງສູ່ຊ່ອງບ່າວມິກ ຫຼືວ່າເຫັນຢາກຊ່ວຍເຫຼືອນ້ອງໆເນາະ ກະທັກໄປຫາໄດ້ພີ່ນ້ອງ ຫຼືວ່າທາງທີມງານທຸກໆຄົນ ລາວໃຕ້ເຮົາ ທັກໄປຫາທີມງານກໍໄດ້ພີ່ນ້ອງເອີຍ. ກະໄດ້ມາຊ່ວຍເຫຼືອເຮືອນນ້ອງໆເພິ່ນ ຈົນໃກ້ຈະເປັນຈິງແລ້ວເນາະ. ໂດຍ. ນີ້ກະບັນ ນໄດ້ເອົາມາໃໝ່ໝົດ ໄມ້ອີ່ສັງກະ ແຕ່ວ່າມັນມືດແລ້ວພີ່ນ້ອງເອີຍ ມັນຢາກມືດແລ້ວ. ບ່າວມິກກະມາອັບເດດນ້ອງໆເພິ່ນຊື່ໆ ມື້ນີ້ກະ ບ່າວກໍບໍ່ໄດ້ມີຫຍັງຕິດໄມ້ຕິດມືມາເດີ. ໂດຍ ບໍ່ເປັນຫຍັງ. ບ່າວມາອັບເດດນ້ອງໆ ໃຫ້ FC ໄດ້ເຫັນຫັ້ນແຫຼະ ການເຄື່ອນໄຫວຂອງນ້ອງໆເພິ່ນແຕ່ລະມື້ ເຮັດຫຍັງແດ່ເນາະພີ່ນ້ອງເນາະ. ຫຼັງຈາກທີ່ໄດ້ອອກຈາກຂາຍນ້ຳມັນແລ້ວເນາະ. ໂດຍ. ຕອນນີ້ໄປຮັບຈ້າງຫຼົກມັນ ໄປຮັບຈ້າງແຖວບ້ານນັ້ນແຫຼະພີ່ນ້ອງເອີຍ. ເຂົາຈ້າງໄປເຮັດຫຍັງກະໄປຫັ້ນນະ ເນື່ອງຈາກວ່າບໍ່ມີຮົ້ວມີສວນຫັ້ນແຫຼະເນາະ. ໂດຍ. ບໍ່ມີຮົ້ວມີສວນກໍຕ້ອງໄປຮັບຈ້າງພີ່ນ້ອງ. ກໍດີໃຈບໍ່? ດີໃຈ ທີ່ຈະເປັນຈິງແລ້ວເນາະ. ໂດຍ. ແຕ່ມັນຊິມືດແດ່ ບ່າວມິກກະບໍ່ໄດ້ຂຶ້ນໄປດອກ ມີແຕ່ຊິຢືນເວົ້ານຳນ້ອງນີ້ລະ. ກະມີແຕ່ບ່າວມິກກະມາອັບເດດເທົ່ານີ້ລະເດີ. ໂດຍ. ມີແຕ່ໃຫ້ນ້ອງຂອບມົກຂອບໃຈທາງຜູ້ໃຫຍ່ເພິ່ນທີ່ເຂົ້າມາຊ່ວຍເຫຼືອ ບາງທີເພິ່ນເບິ່ງຊ່ອງບ່າວມິກເພິ່ນເຫັນ ທີ່ ຂອບໃຈຫຼາຍເດີ ຜູ້ໃຫຍ່ໃຈບຸນທີ່ມາຊ່ວຍເຫຼືອຄອບຄົວຂອງນ້ອງໃໝ່ ແລະ ນ້ອງນ້ອຍ. ໂດຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ. ງານການຂໍໃຫ້ລ່ຳໃຫ້ລວຍ ໃຫ້ມາເທົ່າໃດໃຫ້ກັບໄປເທົ່ານັ້ນ. ໂດຍ. ໂອເຄພີ່ນ້ອງ ກະມີແຕ່ສ່ຳນີ້ລະເດີພີ່ນ້ອງເດີ ເພາະວ່າຄວາມຈຳບ່າວມິກກະໃກ້ຈະໝົດແລ້ວເນາະ ໄດ້ເວລາໜ້າທີ່ຂອງບ່າວມິກກະຊິໄດ້ຈົບຄລິບພີ່ນ້ອງເອີຍ ເພາະວ່າຄວາມຈຳເຫຼືອໜ້ອຍ ຖ້າຖ່າຍກວ່ານີ້ກະເລີຍຊິຄືເກົ່າພີ່ນ້ອງ ມັນກະໄດ້ບໍ່ຍືດບໍ່ຍາວເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງເນາະ ຕອນນີ້ກະບ່າວມິກກະຊິໄດ້ຂໍໂຕກັບກ່ອນພີ່ນ້ອງ ແລ້ວກະເນື່ອງຈາກຄືພີ່ນ້ອງເຫັນແຫຼະ ຄລິບທີ່ລົງໄປວານນີ້ ບ່າວມິກກະບໍ່ໄດ້ຈົບຄລິບ ຫຼືວ່າບໍ່ໄດ້ເປີດຄລິບເນາະພີ່ນ້ອງເນາະ ເນື່ອງຈາກຄວາມຈຳບ່າວມິກເຕັມເຫຼືອໜ້ອຍ ໂທລະສັບບ່າວມິກກະເກົ່າແດ່ ມັນກະໄດ້ຫຼາຍປີແລ້ວ ຫຼັງຈາກທີ່ເຮົາໃຊ້ມາຫຼາຍເດືອນ ບ່າວມິກເອງກະບໍ່ໄດ້ມີອີ່ສັງເນາະພີ່ນ້ອງເນາະ ເພາະວ່າຫຼັງຈາກທີ່ກັນກັບເມຍມາແຕ່ໂຕ ມີເງິນມີຄຳມາ ຫຼືວ່າຊິຊື້ນັ້ນຊື້ນີ້ກໍບໍ່ມີພີ່ນ້ອງເນາະ ມີແຕ່ເອົາໂທລະສັບຂອງເອື້ອຍເພິ່ນມາໃຊ້ກ່ອນ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເຫັນທາງຊ່ອງບ່າວມິກເນາະ. ຕອນແລກກະຢູ່ກັບອ້າຍ ແຕ່ວ່າມາຢູ່ບ້ານ ມາຢູ່ບ້ານ ຕອນໄປກັບອ້າຍບ່າວນົງເພິ່ນກໍໄດ້ເອົາໂທລະສັບເພິ່ນຖ່າຍ ແຕ່ວ່າຕອນນີ້ເອົາໂທລະສັບເອື້ອຍມາຖ່າຍ ແຕ່ວ່າຖ່າຍປະຈຳເລີຍໂທລະສັບນີ້ພີ່ນ້ອງເອີຍ ບາງມື້ກໍໄດ້ ບາງມື້ກໍບໍ່ ແນວນັ້ນແຫຼະ. ຈາກທີ່ພີ່ນ້ອງໄດ້ເຫັນແລ້ວ ບ່າວມິກຄືບໍ່ສູ້ໄດ້ເອົາລົງຊ່ອງ ບໍ່ໄດ້ເອົາລົງຄລິບເນາະ ກໍເນື່ອງຈາກວ່າບາງທີໂທລະສັບຕິດຂັດແນວນັ້ນແນວນີ້ເນາະ ບ່າວມິກກໍເອົາລົງບໍ່ໄດ້ ຖ່າຍບໍ່ໄດ້ພີ່ນ້ອງ ກໍເລີຍປິດເປີດ ປິດເປີດຢູ່ຫັ້ນແຫຼະພີ່ນ້ອງເອີຍ ບາງທີກໍຄ້າງ ເລີຍບໍ່ໄດ້ຖ່າຍຄລິບ. ຕົວນີ້ແຫຼະຄືບັນຫາຂອງບ່າວມິກ ລົງຄລິບບໍ່ທ່ວງບໍ່ທັນພີ່ນ້ອງເນາະ ມີແຕ່ວ່າກ່ອນອື່ນໝົດກໍກາບຂອບອົກຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ເຂົ້າມາຊ່ວຍເຫຼືອຄອບຄົວທາງນ້ອງນ້ອຍ ແລະ ນ້ອງໃໝ່ເນາະ ທີ່ຄວາມຝັນຂອງນ້ອງໃໝ່ໄດ້ເປັນຈິງພີ່ນ້ອງເນາະ. ຂໍອວຍພອນໃຫ້ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆປັງໆ ບໍ່ວ່າຊິເຮັດໜ້າທີ່ຫຍັງ ວຽກງານຫຍັງ ກໍຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ລ່ຳລວຍ ລ່ຳລວຍໄປເມືອໜ້າ ບໍ່ມີທຸກ ບໍ່ມີຈົນ ມີແຕ່ຮັ່ງ ມີແຕ່ມີເຂົ້າມາເດີພີ່ນ້ອງເອີຍ. ກໍຂອບອົກຂອບໃຈ FC ທາງບ່າວມິກຫຼາຍໆ ທີ່ເຂົ້າມາຕິດຕາມບ່າວມິກ ແລ້ວກໍຄອຍເປັນກຳລັງໃຈໃຫ້ບ່າວມິກມາຕະຫຼອດເນາະພີ່ນ້ອງເນາະ. ຂໍໃຫ້ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆປັງໆ ເຮັດຫຍັງກໍຂໍໃຫ້ລາບລື່ນ ເງິນຄຳຂໍໃຫ້ໄຫຼມາເທມາ ບໍ່ໃຫ້ ຫ້ເຈັບ ບໍ່ໃຫ້ເປັນເນາະພີ່ນ້ອງເນາະ, ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເຮັງໆປັງໆຂຶ້ນໄປໃນມື້ໜ້າເດີພີ່ນ້ອງເອີຍ. ກະຊິໄດ້ຂໍຕົວລາພີ່ນ້ອງເອີຍ, ຄລິບນີ້ກະໄວ້ພົບກັນຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.